ນ້ຳ ພີ່ນ້ອງ ນ້ຳອັດລົມ ນ້ຳເປົ່າ ແລ້ວກະເປັນພວກເຂົ້າຕົ້ມຂະໜົມ. ອີກມື້ໜຶ່ງເຮົາຊິໄດ້ແຫ່ໄປບ້ານເຈົ້າສາວ. ຄົນໄປເຮືອນ ຄົນຫຼາຍຢູ່ເນາະ. ຄັກອີ່ຫຼີ ໃຊ້ວ່າຊຽງມາ. ຕົວນີ້ລູກອົມ ພີ່ນ້ອງ. ຊິເອົາຊອຍຫຍັງລາວນີ້? ຂ້ອຍກໍຊື້ນຳຮ້ານເຈົ້ານີ້ແຫຼະ ພ້ອມກິນ ກໍໄດ້. ແມ່ເຖົ້າກີ້ໃຊ້ 140,000 ແຕ່ກ່ອນແຕ່ກີ້ມັນກໍນັ້ນເນາະ ຄືວ່ານະ. ນີ້ປະໂຫຍດ ອັນ ຖາມມັນເລີ່ມໃໝ່ຢູ່ຫາ ຄ່າສິນສອດເທົ່າໃດນະ? ສອດລະ 25 ລ້ານ. ມີຄຳມີຫຍັງ ຄຳບາດ 25 ລ້ານ ແລ້ວກໍ ລືມ ຢາກລືມແລ້ວ 25 ລ້ານ ຄຳບາດໜຶ່ງ ຄວາຍໂຕໜຶ່ງ. ຍື່ນເບິດແລ້ວບໍ່? ຍື່ນເພິ່ນເບິດແລ້ວບໍ່? ກະຍັງຢູ່ ຍັງຢູ່. ຍັງຈັກລ້ານ? ຍັງ 10 ລ້ານ. ຍັງ 10 ລ້ານ. ຊິໄປແຫ່ເຂີຍໄປເຮືອນເຈົ້າສາວ ພີ່ນ້ອງກໍຝາກຕິດຕາມ ໄປແຕ່ ໄປຊ່ວຍກໍບໍ່ໄດ້ອີກໄດ໋. ຕ້ອງໄປຮອດກ່ອນຈັກໂມງ? 8 ໂມງ ໃຫ້ 8 ໂມງຮອດ. 8 ໂມງໃຫ້ຮອດບ້ານເຈົ້າ. ເພາະວ່າ 9 ໂມງກໍເຂົ້າພິທີແລ້ວ ວ່າຄັນເຈົ້າເມືອສາຍກໍໄໝອີກ. ເມືອສາຍເພິ່ນກໍໄໝອີກ. ຖ້າສົມມຸດວ່າເຈົ້າບ່າວໄປບໍ່ທັນ ເພິ່ນໄໝເທົ່າໃດ? ໄໝເງິນ ໂອເຄພີ່ນ້ອງນະ ກາບທັກທາຍພີ່ນ້ອງ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີຢູ່ບ້ານເດີ. ບັດນີ້ພີ່ນ້ອງ ບ່າວລີມາໂຜ່ຢູ່ບ້ານແລ້ວເນາະ. ພໍດີບ່າວລີຕາມທີ່ໄດ້ຄຸຍກັນໄວ້ຫັ້ນແຫຼະພີ່ນ້ອງເອີຍ ມາຊ່ອຍການຊ່ອຍງານເນາະ ງານທາງອັນນ້ອງຊາຍ ນ້ອງຊາຍທາງແມ່ນ້ອງຢູລິເພິ່ນ ຫຼືວ່ານ້ອງຊາຍທາງເມຍ ເປັນລູກພີ່ລູກນ້ອງກັນພີ່ນ້ອງເອີຍເນາະ. ບ່າວລີກໍໄດ້ຊື້ນ້ຳພີ່ນ້ອງ ນ້ຳອັດລົມ ນ້ຳເປົ່າ ແລ້ວກໍເປັນພວກເຂົ້າຕົ້ມຂະໜົມ ລູກອົມ ເປັນກາແຟກໍມີເນາະ ມາຊ່ອຍທາງເຮືອນພໍ່ເຖົ້າເພິ່ນນີ້ແຫຼະ. ຜູ້ນີ້ເປັນຜູ້ເປັນພໍ່ເຖົ້າ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງແດ່ ພີ່ນ້ອງເອີຍເນາະ. ງານເລີ່ມຄົບງານມື້ນີ້ພີ່ນ້ອງ ແລ້ວກະມື້ອື່ນເຊົ້າຜູກຄໍຕໍ່ແຂນເນາະ. ແມ່ນ. ແລ້ວກະອີກມື້ໜຶ່ງເຮົາຊິໄດ້ແຫ່ໄປບ້ານເຈົ້າສາວ ພີ່ນ້ອງເອີຍ. ມື້ອື່ນນີ້ຊິຢູ່ເຮືອນເຈົ້າບ່າວເນາະ ເພາະວ່າມັນບ້ານເຈົ້າສາວລະເປັນບ້ານໄກ. ຄືພີ່ນ້ອງໜ້າຊິຈຳໄດ້ທີ່ບ່າວລີກັບລຸງເຮີມ ບ່າວຊຽງສາມເຂີຍຫັ້ນແຫຼະ ໄປສູ່ຂໍລອບກ່ອນເນາະ ບ່າວລາວກັບສາວຜູ້ໄທ. ມື້ນີ້ກໍມາຮອດມື້ສັນວັນດີ ເລີກງາມຍາມດີ ເພິ່ນມາຮອດແລ້ວກໍໄດ້ເປັນມື້ແຕ່ງຜູກຄໍຕໍ່ແຂນວ່າຊັ້ນ. ມື້ອື່ນເຮົາຊິຜູກ ມື້ອື່ນເຊົ້າຊິຜູກແຂນເຈົ້າບ່າວຢູ່ນີ້ ແລ້ວກະມື້ຕໍ່ໄປກໍແມ່ນຕື່ນເຊົ້າມາອີກມື້ໜຶ່ງຊິແຫ່ໄປບ້ານເຈົ້າສາວ. ຖ້າຊິແຫ່ໄປມື້ອື່ນເລີຍນະ ຢ້ານບໍ່ທັນພີ່ນ້ອງ ເພາະວ່າບ້ານເຈົ້າສາວໄກເນາະ. ຄັນບໍ່ທັນໄປໄໝເດ້ບາດນີ້ ໄໝ ມີໄໝອີກບໍ່? ມີໝູ່ອີກ. ໂອເຄ ພີ່ນ້ອງເອີຍເນາະ. ໄປເລີຍ ຈັ່ງວ່າກັນ ມີແຕ່ຂົນນ້ຳໄປເຮືອນພໍ່ເຖົ້າພຸ້ນເລີຍ. ອ່ະ ໄປ ມາລຸຍເລີຍໄວລຸ້ນ. ໂອເຄ ແມ່ນເບິດຫັ້ນລະ ໄປກອງຮຽງກັນໄວ້ກ່ອນເດີ ໄວ້ເອົາຂົນໄປໄວ້ເຮືອນກ່ອນ. ຄົນຫຼາຍຢູ່ເນາະ ຄັກອີ່ຫຼີ ໃຊ້ວ່າຊຽງມາ. ໂອ້ຍ ເບິດແລ້ວກ່ອນ. ໂອເຄ ໂອເຄ ພີ່ນ້ອງເອີຍ ແມ່ນເບິດຫັ້ນແຫຼະ ຂົນໄປເບິດເລີຍ ເປັນນ້ຳ ເປັນນ້ຳອັດລົມ ພີ່ນ້ອງເອີຍ. ແຕ່ນ້ຳບໍລິສຸດເນາະເຈົ້າເນາະ. ກະຈັ່ງວ່ານີ້ແຫຼະ ເອົ້າ ມີແບບມີເມົາບໍ່? ບໍ່ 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 ເຫຼົ້າເບຍນະ ໃຫ້ເຈົ້າພາບເພິ່ນຈັດການເອງຊະໂຕນະ. ບ່າວລີເອົາເປັນນ້ຳບໍລິສຸດວ່າຊັ້ນຊະ. ມາ ໂອເຄ ເນາະ ເພາະວ່າຊິແຫ່ໄປພຸ້ນອີກຢູ່. ແມ່ນ ໃນຕາເວັນກໍມີ ສ່ຳຊິເກັດ ຕົວນີ້ເປັນ ເອີ້ນຫຍັງ ຂະໜົມປີບບໍ່ບ້ານເຮົາ. ເອົ້າ ພີ່ນ້ອງ ອ່ະ ຂຶ້ນມາ ຊິລ້ຽງໃຫ້ໄດ້ຢູ່ອັນ ເພິ່ນກໍຫຼາຍຢູ່ເນາະ. ອັນນີ້ກາແຟ ອັນນີ້ລູກອົມ ພີ່ນ້ອງ. ຊິເອົາຊອຍຫຍັງລາວນີ້? ເອີ ຂ້ອຍກໍຊື້ນຳຮ້ານເຈົ້ານີ້ແຫຼະ ພ້ອມກິນກໍໄດ້. ວ່າທາງເອົາເງິນໃຫ້ລະ ຊອຍເປັນເງິນເພິ່ນບໍ່? ແຕ່ວ່າຊອຍເປັນເງິນຫາກ ແຕ່ວ່າບັດມື້ແຫ່ເຂີຍພຸ້ນລະ ດຽວຊິຊື້ນ້ຳໃສ່ລົດໄປ. ຊອຍແບບໃດກໍໄດ້ ຍັງຫຼາຍມື້ ແລ້ວແຕ່ ແຕ່ວ່າບາລີເລືອກເອົາ. ອ່ະ ແມ່ນເບິດລະເຈົ້າ ແມ່ນເບິດເລີຍ. ໄມ້ກໍຄືໄມ້ແທ້ນີ້. ຮະ ໄມ້ຈິ້ວເດ້ ຄົນເລີຍເພິ່ນມາບໍ່ທັນແລ້ວ. ລູກ ລູກ ໂອ້ຍ. ຢາກເຫຼືອງໆລະ ຊິເບິດແລ້ວ ມັນຈະໄມ້ກໍໄດ້. ເອົາ ໂອເຄ. ໂອ້ຍ ຈັກໜ້ອຍພອດລຳໂພງເດ້ນີ້. ໂອ້ ຄົບງານເບິດຄືນ ຮ້ອນແອວເດ້ຈັກໜ້ອຍ ແລງພີ່ນ້ອງນີ້ເນາະ. ເພາະບາລີເຫັນວ່າອາກາດມັນຮ້ອນ ກໍເລີຍເອົານ້ຳມາຫຼາຍນີ້ ພີ່ນ້ອງເອີຍເນາະ. ຍັງ ຍັງ ເຮົາບໍ່ໄດ້ຍິນ. ປະກອບກັນ. ອໍ ໂດຍ ຂອງເຮົານີ້ແຫຼະ. ໃນບ້ານ ໃນບ້ານເພິ່ນຖາມ ໃນບ້ານ. ເອີ ໃນບ້ານ ຊຶມໆ ນີ້ໄປແລ້ວ ໃນບ້ານກໍເບິ່ງ. ໂອເຄ ໂທ້ ພີ່ນ້ອງ ຄັນເປັນໄປໄດ້ແຊ່ໃສ່ ເດ້ ກະຖາງນີ້ ແກະໃສ່ກະຖາງນີ້ ເປັນຫຍັງ? ແກະໃສ່ນ້ຳນີ້ແດ່ກໍໄດ້. ພໍແລ້ວນີ້. ດຽວນ້ຳແຂງບໍ່ ເອົາໄປໂຮງກໍໄດ້ ແລ້ວໃຫ້ເພິ່ນມາແຊ່. ບໍ່ ໂອ້ຍ ຮ້ອນ ຢາກໃສ່ແຊ່ໂລດເດ້ນີ້ ບໍ່ໄດ້ກິນແດ່ ຢູ່ໃກ້ແດ່ຊິດອກ. ໂອເຄ ແກະໃສ່ກະຖາງນີ້. ເອີ ເອົາ ລົງລົ້ມເດີເຮີ້ຍ. ເອີ ເອົາ ອັນເຈົ້າໂຄດເນາະ. ລາວວ່າລາວເປັນທັງເຈົ້າໂຄດ ເປັນທັງເຂີຍລາວວ່າ. ລຸງ ໂຄດແລະລຸງແລະ. ນ້ຳແພັກນ້ອຍ 60 ແພັກ ມາຊື້ຊ່ອຍບ່າວຊຽງນີ້ 20 ກີ້ນີ້ພີ່ນ້ອງ. ແລ້ວກະ ໂອ້ ຊື້ນ້ຳອັດລົມນຳແດ່. ຢູ່ຊະເນາະ ຄືນ້ອຍເຮົາເປັນຄົນຊ່ອຍຢູ່ແບບ ຊື້ວ່າ ຊື້ຫາວ່າແຕ່ເຊໂນພຸ້ນເນາະ. ເອີ ຍັງຂາດຫຼາຍຢູ່ເດ້ ຍັງມີອີກຫຼາຍຢູ່ເດ້. ເອີ ກໍແລ້ວແຕ່ວ່າກັນ. ໂອ້ ລົງໄປລໍເບິ່ງກ່ອນກໍໄດ້. ເອີ ນີ້ເບິດເດ້ ບັດນີ້ໄປ. ເອີ ໂອເຄ ໄປເບິ່ງ ໄປນຳກັນແລ້ວໄປ. ເບິ່ງງານບໍ່? ໄປ ບໍ່ ໄປເບິ່ງພຸ້ນແລ້ວ ໄປຫາເບິ່ງເຮືອນເຈົ້າບ່າວ ເຈົ້າສາວກໍຄືວ່າມາຢູ່ພີ້. ໄປເບິ່ງໄປ. ເຮືອນເພິ່ນ ໂອ້ ເຮືອນເພິ່ນຢູ່ໃນ ພີ່ນ້ອງເອີຍ. ນີ້ຊິເປັນແຂກຄົນທີ່ເພິ່ນມາຮ່ວມຄົບງານນຳກັນເນາະ. ເຮືອນເຈົ້າບ່າວຊິຢູ່ພີ້ ຢູ່ໃນພີ້. ໂອ້ ເນາະ. ໃຊ້ ດຽວໄປແຈກເລີຍ. ບໍ່ ເອົາໄປແກ້ໃສ່ພຸ້ນກໍໄດ້ ຈັກ ຢ່າຟ້າວ ແບບນີ້ກ່ອນ. ຍັງຢູ່ບໍ່? ໄປກໍໄດ້. ເອີ ເອົາມາຊົມທາງໃນເຖິງເນາະ. ເອີ ອັນນີ້ຄືເຮືອນເຈົ້າບ່າວ ພີ່ນ້ອງເອີຍເນາະ ຫຼືວ່າເຮືອນແມ່ເຖົ້າ. ທາງບ່າວລີເອີ້ນວ່າແມ່ເຖົ້າ ພໍ່ເຖົ້າ. ເອີ ນ້ຳນີ້ແຫຼະສຳຄັນ ສຳຄັນ ເພາະວ່າອາກາດມັນຮ້ອນເດ້. ບໍ່ໄດ້ເຫຼືອໄດ້ ຂ້ອຍວ່າຈັ່ງໃດ ງານມັນກໍເບິດ ບໍ່ໄດ້ແມ່ນງ່າຍນີ້ກໍໄດ້. ເອີ ແມ່ນ ເປັນຈັ່ງໃດເນາະ ອາກາດມັນຮ້ອນ ຖ້າວ່າຍາມໜາວກໍຊິບໍ່ປານໃດດອກ. ອາກາດມັນຮ້ອນແຮງພີ່ນ້ອງ. ນ້ຳອັດລົມນີ້ຊິແມ່ນຈັກແພັກ? ໂອ້ ແມ່ຄົວນີ້ທາງນີ້ເນາະ. ນີ້ພະແນກແມ່ຄົວ ແມ່ຄົວຊາຍ. ໂອ້ ກະທະປີ້ນີ້ຖືກເລີຍ. ໂອ້ ເອີ ສາຍຕຳເນາະ. ມາເບິ່ງທາງນີ້ກ່ອນ. ເອີ ສາຍຕຳ ໄດ້ມີຫຍັງສູ່ແຂກສູ່ຄົນກິນຍາມຄ່ຳ? ຮຽບຮ້ອຍແລ້ວ ເບິດແລ້ວ. ຕຳບັກຫຸ່ງບໍ່? ຕຳບັກຫຸ່ງ ແກງໄກ່ ເອີ ປາທອດ. ໂອ້ ດຽວຈັກໜ້ອຍເຮົາຊິມາຕຳເດີ ຈັກໜ້ອຍຊິມາຕຳບັກຫຸ່ງ. ເອີ ສາວທອງບໍ່ມາເນາະ ບໍ່ໄດ້ຮອດແລ້ວບໍ່? ສາວທອງເນາະ ອ້ວນເຮົາ ແລ້ວມາຕຳບັກຫຸ່ງເນາະ. ເອີ. ແຕ່ພາກ່ອນ ພາກ່ອນ ໄປສົ່ງຊິກໃຫ້ແດ່ ໄປສົ່ງຊິກໃຫ້ແດ່ຫຼາຍ. ແປັບໜຶ່ງ ແປັບໜຶ່ງ ແລ້ວຊິໄປສົ່ງສັນຍານດອກ. ຄັນເປີດກໍຄ່ອຍໆກໍໄດ້ ເປີດຄ່ອຍໆເອົາກໍໄດ້. ເປີດຄ່ອຍໆກໍໄດ້ ໄດ້ຢູ່ດອກ. ແປັບດຽວ ແປັບດຽວ. ໄອ້ຫຍັງກໍສະເຫຼີມພົນແທ້ເນາະ ຕາຍ. ໂອ້. ສະເຫຼີມພົນ ວັນລະຄຳ ເຈົ້າ ພີ່ນ້ອງເອີຍ. ອັນນີ້ກາແຟ ໂດຍມີເຜີຊັ້ນບໍ່ ແມ່ນຊົງໃຫ້ແຂກ. ອັນນີ້ລູກອົມ ພີ່ນ້ອງເອີຍ ລູກອົມ 10 ກວ່າຖົງ. ແຈກຈ່າຍຂະໜົມເດ້. ຂະໜົມປີບ ແໝມ. ເນາະ ໃຊ້ເຈົ້າພາບຢູ່ໃສແມ່? ໂອ້ຍ ເຈົ້າບ່າວກະ ເຈົ້າບ່າວຜູ້ນີ້ບໍ່? ເຈົ້າບ່າວຢູ່. ໃຊ້ ສະບາຍດີ ສະບາຍດີພີ່ນ້ອງນີ້ ນີ້ ບໍ່ແລ້ວວ່າຈະໄປໃຫ້ຂໍເມຍໃຫ້ ຮຽບຮ້ອຍແລ້ວ ແມ່ເຖົ້າ ພີ່ນ້ອງເອີຍ. ນີ້ລູກໃພ້ນີ້ ຕົວນີ້ເຈົ້າສາວ. ໂອ້ ສະບາຍດີ ສະບາຍດີພີ່ນ້ອງດູ. ມານຳກັນເບິດເລີຍເນາະ. ອາຍຫຍັງດູ ສາວຜູ້ໄທ ພີ່ນ້ອງເອີຍເນາະ. ບ່າວລາວກັບສາວຜູ້ໄທ ເພິ່ນກໍມາຢູ່ພີ້ເລີຍບໍ່? ມື້ນີ້ເບິດຄືນບໍ່? ຊ່ອຍທາງນີ້ກ່ອນເນາະ ແລ້ວ ແລ້ວກໍອີກ ບັດມື້ເຮົາໄປພຸ້ນຈັ່ງໄປພຸ້ນເນາະ ອີກມື້ໜຶ່ງເຮົາຊິໄດ້ຍົກຍ້າຍໄປເຮືອນເຈົ້າສາວ ພີ່ນ້ອງ ສອງມື້ສາມຄືນ ພໍແຮງ. ໃສ່ ພໍແຮງ ເຮົາມື້ນີ້ກໍເບິດຄືນ ວ່າມື້ນີ້ເບິດມື້ ມື້ຕໍ່ໄປອີກບາດນີ້. ຜ່ານຢູ່ບໍ່ລູກໃພ້? ຜ່ານຢູ່ ຜ່ານຢູ່. ພີ່ນ້ອງເອີຍ ຜ່ານຢູ່ເນາະ ມັນ ໄອ້ທີ່ທັງບ່າວລີ ບ່າວຊຽງ ລຸງເຮີມ ພາກັນໄປຂໍໃຫ້ ຈັກຊິແມ່ນຈັກເດືອນທີ່ຜ່ານມາລະ? ແຕ່ເດືອນ ຈັກເດືອນແລ້ວນີ້? ເດືອນສອງ ຍາມຝົນບໍ່ ຫຼືວ່າຍາມແລ້ງບໍ່? ເຮົາໄປ ຊ່ວງກ່ຽວເຂົ້ານີ້ນະ ຊ່ວງກ່ຽວເຂົ້າເດືອນໜຶ່ງ ເດືອນ 12 ເດືອນ 12 ວ່າຊ່ວງລາວໄປໝຸ່ນຮົ້ວນະ ປະມານຊ່ວງເດືອນ 11 ນະ. ເຮົາຊິຈຳໄດ້. ໂອເຄ ພີ່ນ້ອງເອີຍເນາະ. ກະຄົບງານ ມີຫຍັງສູ່ແຂກສູ່ຄົນກິນແມ່ເຖົ້າ? ກະຄົບງານນະ ໂອ້ ແລ້ວກະມີເບຍ ໝາກໂມ ໝາກນີ້ແຫຼະ ໃນໝາກຕະບົກຕະເວັນນີ້ແຫຼະ ສູບນ້ອຍເຫັນບໍ່ ມັນກະຄ່ອຍເປັນຄ່ອຍໄປ ມັນຫາກເປັນເອງມັນລອກປານໃດ. ຄືເວົ້າແລ້ວກະທັງແມ່ເຖົ້າລາວນີ້ກະບໍ່ຄ່ອຍມີປານໃດວ່າຊັ້ນຊະ ເວົ້າງ່າຍໆ ພີ່ນ້ອງເອີຍ ກະບໍ່ເຖິງກັບວ່າບໍ່ມີ ແລ້ວກະບໍ່ເຖິງກັບວ່າພໍດີນະ ພໍມີພໍກິນວ່າຊັ້ນຊະ ພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າເຮັດດອງໃຫ້ລູກຊາຍນີ້ກະເປັນ ຄືວ່າເປັນໜີ້ອຸດຕະລຸດວ່າຊັ້ນ. ເປັນໜີ້ແລ້ວ ເປັນໜີ້ເພິ່ນ ໄປຢືມເງິນຢືມທອງ ຢືມນຳຜູ້ນັ້ນຜູ້ນີ້ ຜູ້ເລັກຜູ້ນ້ອຍ ເພື່ອມາເຮັດດອງໃຫ້ລູກຊາຍ ໃຫ້ມັນແລ້ວມັນທົ່ວເນາະ. ຕິດໜີ້ຄືກັນເດ້ຂ້ອຍກະ. ຮະ? ຂ້ອຍກະຕິດໜີ້ຄືກັນ. ຕິດໜີ້ຫຍັງ? ຍັງອີກຫຼາຍລ້ານຢູ່ນີ້ ພອນຍັງຄ້າງຢູ່ 13 ປີແລ້ວ. ຍັງຫຼາຍເຕີບແລ້ວ ເຮັດໄດ້ດີ ໜີ້ເມຍເຈົ້ານະ? ໜີ້ເມຍ ຍັງບໍ່ໄດ້ເບິດຢູ່ບໍ່? ຍັງແລ້ວ ໂພດດອກ ຄິດວ່າກັນນະ. 10 ປາຍປີແລ້ວ. ທຳໜີ້ທີ່ກໍພໍນັ້ນຢູ່ ໜີ້ນີ້ປ້າເຕີແມ່ເຖົ້າຈົນນ້ຳຕາຍ້ອຍ. ບໍ່ໃຫ້ກໍຄືໃຫ້ແລ້ວເນາະ. ເຄີຍເຫັນກໍເຫັນແຕ່ກີ້ ຄະລອງແມ່ເຖົ້າກີ້ໃສນີ້ 140,000 ບໍ່ຊິ ແຕ່ກ່ອນແຕ່ກີ້ມັນກໍນັ້ນເນາະ ຄືວ່າ ບໍ່ ມັນມີປະໂຫຍດ. ອັນ ຖາມມັນເລີ່ມໃໝ່ຢູ່ຫາ ຄ່າສິນສອດເທົ່າໃດນະ? ສອດລະ 25 ລ້ານ. ມີຄຳມີ ຄຳບາດ 25 ລ້ານ ແລ້ວກໍ ລືມ ຢາກລືມແລ້ວ 25 ລ້ານ ຄຳບາດ ໜຶ່ງ ຄວາຍໂຕໜຶ່ງ. ຍື່ນເບິດແລ້ວບໍ່? ຍື່ນເພິ່ນເບິດແລ້ວບໍ່? ກໍຍັງຢູ່. ຍັງຢູ່ ຍັງຈັກລ້ານ? ຍັງ 10 ລ້ານ. ຍັງ 10 ລ້ານ ປະມານໝື່ນກວ່າບາດ ພີ່ນ້ອງເອີຍເນາະ. ບັດຊື້ຄຳກະຄືເວົ້າແຫຼະ ຢືມ ຄຳນີ້ 1 ບາດ ມີ ຄຳ 1 ບາດ. ບໍ່ຢາກຈື່ບໍ່ໄດ້ ພໍດີ ຄຳ 1 ບາດ ຄຳບາດໜຶ່ງ. ໂດຍ. ເງິນ 25 ລ້ານ. ໂດຍ. ຄວາຍໂຕໜຶ່ງ. ຄວາຍໂຕໜຶ່ງ. ໂດຍ. ພີ່ນ້ອງເອີຍ ອັນນີ້ຄືເຄີຍ ງົວຫຼືຄວາຍ? ງົວ ຄວາຍ ຄວາຍນະເປັນງົວ ເອົາເພິ່ນເວົ້າໃຫ້ເວົ້າວ່າຄວາຍ ເພາະວ່າຄວາຍມັນຫາຍາກເດ້. ມັນຫາຍາກ. ພີ່ນ້ອງ ອັນນີ້ຄືເຄີຍຊູ້ໄດ໋ ພີ່ນ້ອງເອີຍເນາະ. ແມ່ນແລ້ວຫວາ? ໂດຍ. ເຈົ້າບ່າວໄປຢູ່ນຳເຮືອນເຈົ້າສາວ ຄັນວ່າເອົາເມຍມາຢູ່ເຮືອນແຮງໜັກ ແຮງໜັກ ແຮງແພງ ຊິເປັນເຄິ່ງໆພຸ້ນແຫຼະ ຊິເປັນ 50 ລ້ານ ປະມານນັ້ນພີ່ນ້ອງ. ຄຳກໍຊິຂຶ້ນມາອີກເປັນ 2 ບາດ. ເຮົາເອົາຄ່າດອງ ເອົາເມຍຕ່າງບ້ານຫັ້ນນະ ຄ່າດອງມັນກໍຊິ ຊິທະວີຂຶ້ນຈັກໜ້ອຍເນາະ. ຄົນລະເມືອງເດ້ເນາະ. ຄົນລະເມືອງ ຄົນລະເມືອງ. ເມືອງຫຍັງ? ເຮົາກໍຈະຮູ້ເມືອງຊຸມພອນ ອາດສະພັງທອງ ອາດສະພັງທອງ ບ້ານນ້ອງປາ ບ້ານບ່າວໜຸ່ມບ່າວຕ້າທີ່ເຮົາໄປຊ່ວຍເຫຼືອທັງນັ້ນແຫຼະພີ່ນ້ອງ. ບ້ານນາແບກເນາະ. ເປັນເມືອງດຽວກັນເນາະ ເມືອງສາວແຕວ ອັນດຽວກັນ ທີ່ເຮົາໄປຊົດໄປຊ່ອຍຢູ່ພຸ້ນພີ່ນ້ອງເອີຍ. ເອົາ ກໍບໍ່ມີຫຍັງຫຼາຍ ມື້ນີ້ກໍລູກຫຼານເອົານ້ຳນີ້ແລ້ວເດີມາຊ່ອຍ ເປັນຂອງເຮົາເອງນີ້ແລ້ວ ຊື້ມາຊ່ອຍແມ່ເຖົ້າ. ຂອບມຸກຂອບໃຈຊຸມເຈົ້າຫຼາຍໆເດີ ມາຊ່ອຍແມ່ເຖົ້າ ໃຫ້ຊຸມເຈົ້າຮັ່ງເຈົ້າມີແຕ່ນີ້ຕໍ່ໄປ ຫາເງິນຫາຄຳໃຫ້ຊຸມເຈົ້າໄດ້ ໂດຍ ໃຫ້ຊຸມເຈົ້າຮັ່ງມີ ໃຫ້ເຈົ້າຊ່ອຍເຫຼືອຄົນຕະຫຼອດໄປເດີລູກຫຼານເດີ. ໂດຍ ໂດຍ ສາທຸ ຂອບໃຈຫຼາຍໆ ເອົາ ໃຫ້ເຈົ້າໝັ້ນເຈົ້າຍືນບັດນີ້. ພີ່ນ້ອງເອີຍ ກໍປະມານນີ້ແຫຼະເນາະ. ເອົາ ມີແຕ່ໃຫ້ເພິ່ນອັນນັ້ນໂລດແຫຼະ ເຮົາກະບໍ່ມີຫຍັງຫຼາຍ ລົງມາຖາມຂ່າວ ໃຫ້ຂຶ້ນໃຫ້ຄືນ ຢ້ຽມຢາມ ໃຫ້ລາມໃຫ້ລົງ ກໍເອົານ້ຳເອົາໃນມາຊ່ອຍ ມີແຕ່ຂຶ້ນໄປບໍ່ເມືອບເດີລູກເດີ. ພີ່ນ້ອງເອີຍ ມີແຕ່ຕິດຕາມເບິ່ງນຳກັນອີກ ມື້ອື່ນເນາະ ມື້ອື່ນນີ້ເຮົາຊິຜູກໃຫ້ແຂນໃຫ້ທາງເຈົ້າບ່າວກ່ອນ ແລ້ວກະມື້ຕໍ່ໄປຊິໄປແຫ່ເຂີຍໄປເຮືອນເຈົ້າສາວ ພີ່ນ້ອງກໍຝາກຕິດຕາມ ໄປແຕ່ເບິ່ງນຳກັນ ໄປຊ່ວຍກໍບໍ່ໄດ້ອີກໄດ໋. ຕ້ອງໄປຮອດກ່ອນຈັກໂມງ? 8 ໂມງ ໃຫ້ 8 ໂມງຮອດ. 8 ໂມງໃຫ້ຮອດບ້ານເຈົ້າ. ເພາະວ່າ 9 ໂມງກໍເຂົ້າອີກທີແລ້ວ ວ່າຄັນຈະເມືອສາຍກໍໃໝ່ອີກ. ເມືອສາຍເພິ່ນກໍໃໝ່ອີກ. ຖ້າສົມມຸດວ່າເຈົ້າບ່າວໄປບໍ່ທັນ ເພິ່ນໃໝ່ເທົ່າໃດ? ໃໝ່ເງິນ 500,000 ກັບໝູຕົວໜຶ່ງ. ຊ່ຳນັ້ນລະຫວາ? ໝູຕົວໃຫຍ່ບໍ່? ບໍ່ນະ ບໍ່ໃຫຍ່ປານໃດ ແບບພໍນະ ໝູແບບ ໄປມື້ອື່ນໂລດ ເປັນຫຍັງຊິ ເພິ່ນໃໝ່ໂລດ ມັນແລ້ວມື້ດຽວຊະ. ມື້ດຽວເລີຍເນາະ. ຄົນລະເຄິ່ງເຈົ້າກັບຂ້ອຍເນາະ. ຄົນລະ 250,000. ໝູນ້ອຍຕົວໜຶ່ງກ່ອນ. ເອົາ ບໍ່ຢາກໃຫ້ມັນຍືດຍາວຫຼາຍມື້ເດ້. ມັນດຶງເບຣກເນາະ. ຢາກນອນໄດ້ຫຼາຍມື້ຫຼາຍກໍໄດ້ ພີ່ນ້ອງເອີຍເນາະ. ເພາະເປັນຮີດເພິ່ນເດ້ ເພິ່ນຕັ້ງເວລາໄວ້ 8 ໂມງ ກໍຕ້ອງໃຫ້ຮອດ 8 ໂມງ. ຖ້າໄປຮອດ 9 ໂມງ 10 ໂມງກໍແມ່ນເພິ່ນໄໝທາງເຈົ້າບ່າວນີ້. ໂອ້ ໄລຍະນີ້ເກືອບ 100 ກິໂລພຸ້ນເນາະ. ເລີຍບ້ານນາແພກໄປ ຈັກຊິແມ່ນຈັກຫຼັກ ກໍບໍ່ໄກປານໃດ. ເລີຍບ້ານນາແພກໄປຫັ້ນ ເລີຍບ້ານນ້ອງປາ ນ້ອງອັນ ບ່າວຕ້າ ເອີຍ ບ່າວໜຸ່ມສາວຕ້າໄປຫັ້ນເນາະ. ເອົາ ກໍມີແຕ່ປະມານນັ້ນແຫຼະພີ່ນ້ອງ ບໍ່ມີຫຍັງຫຼາຍ. ຝາກຕິດຕາມບັນຍາກາດມື້ອື່ນເນາະ. ທາງເຮົາກໍຊິຖ່າຍຄລິບ ຖ່າຍທຳບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ຊ່ວງບັນຍາກາດເຊົ້າໆເນາະ. ອັນນີ້ກໍເປັນບັນຍາກາດຕອນກາງຄືນ ເພິ່ນຄົບງານກັນ ກໍສອດແຈ້ງພຸ້ນແຫຼະພີ່ນ້ອງເອີຍເນາະ. ມີຫຍັງກໍມານັ່ງໂອ້ລົມກັນ ມານັ່ງກິນນຳກັນ ແອ່ນກັນ. ມື້ອື່ນນີ້ຂ້າງົວສອງໂຕ ສອງໂຕ ສອງໂຕ ຂ້າງົວສອງໂຕ ຍັງເຊັດໄວ້ ງົວກໍໄດ້ ເຊັດໄວ້. ພີ່ນ້ອງເອີຍ ຢ່າລະ ແລ້ວຈັ່ງວ່າກັນ. ໂອ້ຍ ຫາໄປ ນັ້ນກໍໄດ້ ຫາໄປເລື້ອຍໆ ເນາະ. ມັນແລ້ວມັນທົ່ວ ເນາະ ແລ້ວມັນທົ່ວ ທີ່ເຈົ້າຂອງເພິ່ນ. ໄປຊະ ນັ້ນແຫຼະເນາະ. ໄປເດ້. ເອົາ ສະບາຍດີ. ເອົາ ສະບາຍດີ ທັງຄົວນຳ ສູ້ເນາະ. ພີ່ນ້ອງ ອົດສອງຄືນແຫຼະ ຄືນມື້ນີ້ກັບຄືນມື້ອື່ນ ຊິໄດ້ຢູ່ນຳກັນພີ່ນ້ອງເອີຍ. ໄປ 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 ເນາະພີ່ນ້ອງ. ໂອເຄ.